ພີ່ນ້ອງ ເຮົາຈະເຂົ້າສູ່ຖ້ອຍຄຳຂອງພະເຈົ້າເນາະ, ເຮົາຈະຮ່ວມສຶກສາພະຄຳຂອງພະເຈົ້າຮ່ວມກັນ. ຂອບໃຈກັບຄະນະສິດສາພິບານ, ຂອບໃຈກັບຄະນະກຳມະການທຸກທ່ານທີ່ໃຫ້ໂອກາດຂ້ານ້ອຍມີເວລາ ມີໂອກາດໄດ້ນຳພະຄຳຂອງພະເຈົ້າມາສຶກສານຳກັນໃນເຊົ້າມື້ນີ້. ພະຄຳທີ່ຂ້ານ້ອຍຢາກຈະນຳມາຮ່ວມສຶກສາແມ່ນຢູ່ພະຄຳເອສເຕີ ບົດທີ 4 ຂໍ້ 12 ຫາຂໍ້ທີ 17. ພີ່ນ້ອງທີ່ມີພະຄຳ ຫຼື ມີແອັບພະຄຳພີກໍເປີດໄປໄດ້ເນາະ. ເອສເຕີ ບົດທີ 4 ຂໍ້ທີ 12 ຫາຂໍ້ທີ 17. ຢູ່ໃນພະຄຳພີເດີມເດີ ພີ່ນ້ອງເດີ, ຄັນເປີດພະຄຳພີໃໝ່ກໍບໍ່ເຫັນ, ເປີດເບິ່ງອື່ນກໍໄດ້. ເອສເຕີ ບົດ 4 ຂໍ້ 12 ຫາ 17 ເຊິ່ງຂ້ານ້ອຍໄດ້ກອບຂໍ້ຄຳພີໄວ້ຢູ່ຫຼັງ ຂໍເປີດໄປ ເຮົາຈະອ່ານນຳກັນເນາະ. ເອສເຕີ ບົດທີ 4 ຂໍ້ 12 ຫາ 17 ກ່າວວ່າດັ່ງນີ້, ອ່ານພ້ອມກັນພີ່ນ້ອງ. ເມື່ອມໍເດກາຍຮັບຂ່າວຈາກເອສເຕີ ໄມປ່ຽນແລ້ວເນາະ ສຽງ ອາໂລ ອີກເທື່ອໜຶ່ງ, ລາວຈຶ່ງສົ່ງຄຳເຕືອນໄປບອກນາງດັ່ງນີ້, ຢ່າຄິດວ່າ ຄິດວ່າຫຍັງພີ່ນ້ອງ? ຢ່າຄິດວາດພາບເອົາວ່າ ຂ້ານ້ອຍບໍ່ຢາກເຫັນປານໃດ, ເຈົ້າປອດໄພກວ່າຊາວຢິວຄົນອື່ນ ເພາະເຈົ້າຢູ່ໃນວັງ. ໃນເວລາຢ່າງນີ້ ຖ້າເຈົ້າມິດງຽບຢູ່, ສະຫວັນຈະຊ່ວຍເຫຼືອພວກຢິວ ແລະ ພວກເຂົາຈະຖືກຊ່ວຍໃຫ້ພົ້ນ. ຝ່າຍເຈົ້າຈະຕາຍ ແລະ ຄອບຄົວຂອງພໍ່ເຈົ້າກໍຈະເຖິງຈຸດຈົບ. ບາງທີການທີ່ເຈົ້າໄດ້ເປັນລາຊິນີ ກໍເພື່ອໃນຍາມຄັບຂັນເຊັ່ນນີ້ແຫຼະ, ໃຜຈະຮູ້ໄດ້? ຂໍ້ທີ 15 ແລ້ວເອສເຕີກໍສົ່ງຂໍ້ຄວາມໄປບອກມໍເດກາຍວ່າ, ຈົ່ງໄປທ້ອນໂຮມເອົາພວກຢິວໃນນະຄອນຊູຊາ ໃຫ້ພາກັນຖືສິນອົດອາຫານ ແລະ ພາວະນາອະທິຖານເພື່ອຂ້ອຍ. ຢ່າກິນ ຫຼື ດື່ມຫຍັງພາຍໃນ 3 ວັນ 3 ຄືນ. ຂ້ອຍກັບສາວໃຊ້ຂອງຂ້ອຍກໍຈະປະຕິບັດຢ່າງດຽວກັນ. ຫຼັງຈາກນີ້ຂ້ອຍຈະໄປຫາກະສັດ, ເຖິງແມ່ນວ່າຈະເປັນການຝ່າຝືນກົດໝາຍກໍຕາມ. ຖ້າຂ້ອຍຕາຍຍ້ອນກະທຳເຊັ່ນນີ້, ຂ້ອຍກໍຍອມ. ແລ້ວມໍເດກາຍກໍໄດ້ອອກໄປ ແລະ ເຮັດທຸກສິ່ງຕາມທີ່ເອສເຕີໄດ້ບອກຕົນນັ້ນ. ແມ່ນເຮົາຈະຮ່ວມໃຈກັນອະທິຖານ. ພະບິດາ ຂອບຄຸນພະອົງສຳລັບ ຂອບຄຸນຄວາມຮັກທີ່ມາຈາກພະອົງ, ຂອບຄຸນພະອົງທີ່ໄດ້ຊົງຈັດຕຽມໃຫ້ພວກຂ້າພະອົງມີໂອກາດມາຢູ່ຮ່ວມກັນ. ພະວິນຍານບໍລິສຸດ ຂໍພະອົງຊົງເປີດຕາໃຈຝ່າຍຈິດວິນຍານ, ເປີດຫູຝ່າຍຈິດວິນຍານ ແລະ ເປີດປາກຝ່າຍຈິດວິນຍານ. ສອນພວກລູກໃຫ້ຮູ້ ແລະ ເຂົ້າໃຈເຖິງຖ້ອຍຄຳທີ່ມາຈາກພະອົງ. ໂດຍນາມຊື່ພະເຢຊູຄຣິດ ລູກສັ່ງທຳລາຍກິດຈະການມານຊາຕານ, ຄວາມວຸ່ນວາຍທຸກຢ່າງ, ບໍ່ໃຫ້ມີສິດຍາດເອົາຖ້ອຍຄຳຂອງພະເຈົ້າໄປຈາກຄົນໃດຄົນໜຶ່ງໃນທີ່ນີ້. ພວກລູກຈຶ່ງມອບເວລານີ້ໃຫ້ພະອົງທີ່ຈະຊົງນຳ. ຈຶ່ງຮ່ວມໃຈກັນອະທິຖານທູນຂໍດ້ວຍຄວາມເຊື່ອໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ຈາກກ້ອງຂ້ານ້ອຍຮູ້ສຶກວ່າສຽງໄມບໍ່ອອກ, ມີໄມຕົວອື່ນປ່ຽນບໍ່? ເພາະວ່າໄດ້ໃຊ້ສຽງດັງເກີນໄປ. ຫວ່າງຕອນເລີ່ມຕົ້ນຄືວ່າສຽງໂອເຄເນາະ, ມື້ນີ້ໄດ້ເວົ້າບັກແຮງໆຈົນຈຸກປາກ. ລອງຖ້າໜ້ອຍໜຶ່ງພີ່ນ້ອງ, ພັກໂຄສະນາໜ້ອຍໜຶ່ງ ເອົາໄມມາ. ຮາໂຫຼ ຮາໂຫຼ ໜຶ່ງ ສອງ ຮາໂຫຼ ເປັນໃດກັນຄັບ? ໂອເຄເນາະ. ເຂົ້າສູ່ການຖ່າຍທອດສົດຕໍ່ພີ່ນ້ອງ. ຊິໄດ້ເອົາຈຸກປາກແບບນີ້, ຄັນຊັ້ນກໍເພີ່ມສຽງໃຫ້ແດ່ເດີ. ມັນຮູ້ສຶກວ່າ ສຽງຍັງມີບັນຫາເນາະ ເວລາເດ້ ມາໃນເດ້ ບໍ່ໄດ້ແລ້ວ. ອ້າວ ບໍ່ເປັນຫຍັງ ບໍ່ໃຫ້ມັນເປັນອຸປະສັກ. ພະຄຳເອສເຕີ ບົດທີ 4 ຂໍ້ທີ 12 ຫາຂໍ້ທີ 17. ພີ່ນ້ອງ ກ່ອນທີ່ເຮົາຈະເຂົ້າສູ່ຂໍ້ນີ້ ຂ້ານ້ອຍຢາກຈະກ່າວສິ່ງໜຶ່ງກໍຄືວ່າ ບໍ່ວ່າຈະເປັນໃນອະດີດ ແລະ ປັດຈຸບັນ ຖ້າເກີດການວິກິດຕ່າງໆ ຄົນເຮົາຈະຂາດຄວາມເຊື່ອ. ຄົນເຮົາຊິຂາດຄວາມເຊື່ອໝັ້ນ ແລະ ຄວາມສົງໄສຈະເຂົ້າມາທັນທີ. ໃນອະດີດ ແລະ ປັດຈຸບັນ ຫາກເກີດພາວະວິກິດ ພີ່ນ້ອງ, ພາວະວິກິດອີ່ຫຍັງກໍຕາມ, ເມື່ອເກີດພາວະວິກິດເກີດຂຶ້ນກັບຄົນເຮົາ, ສິ່ງໜຶ່ງທີ່ຈະເກີດຂຶ້ນກໍຄື ຄົນເຮົາຈະຂາດຄວາມເຊື່ອໝັ້ນ ແລະ ຄວາມສົງໄສຈະເຂົ້າມາແທນທີ່. ພີ່ນ້ອງ, ເວລາເກີດໂຄວິດເກີດຂຶ້ນ, ມີວິກິດຫຍັງເກີດຂຶ້ນແດ່? ເມື່ອໂຄວິດເກີດຂຶ້ນ, ຫຼາຍຢ່າງມີການປ່ຽນແປງ. ຈາກສຸພາສິດທີ່ກ່າວໄວ້ວ່າ ຮ່ວມກັນເຮົາຢູ່, ແຍກໝູ່ແລ້ວເຮົາຕາຍ. ມັນກັບປີ້ນບາດນີ້ ເມື່ອໂຄວິດມາ ມັນປີ້ນແນວໃດ? ແຍກກັນເຮົາຢູ່, ລວມໝູ່ແລ້ວເຮົາຕາຍ. ໂຄວິດມາ ພີ່ນ້ອງ, ນ້ຳມັນເປັນຈັ່ງໃດຊ່ວງໂຄວິດ? ມີບັນຫາຄືກັນ. ນະປັດຈຸບັນນີ້ກໍມີວິກິດນ້ຳມັນຄືກັນ ແມ່ນຫຼືບໍ່? ມີໃຜໄດ້ໄປບຸນນ້ຳມັນແດ່? ປາດ ລຽນຄິວເອົາວ່າຊັ້ນ ພີ່ນ້ອງເອີຍ, ເພື່ອຊິໄດ້ໃສ່ນ້ຳມັນ. ເງິນກໍເງິນເຮົາ, ຊິເອົາເງິນໄປໃຫ້ເຂົາແທ້ໆ ກໍຍັງໄດ້ລຽນຄິວໃຫ້ເຂົາ ພີ່ນ້ອງ. ວິກິດນະ ພີ່ນ້ອງ. ເພາະສະນັ້ນ ເມື່ອມັນເກີດວິກິດຕະການຈັ່ງຊີ້ເກີດຂຶ້ນໃນເຮົານີ້ນະ ພີ່ນ້ອງ, ແນ່ນອນ ສິ່ງໜຶ່ງທີ່ມັນຊິເກີດຂຶ້ນໃນເຮົາກໍຄື ຄວາມເຊື່ອໝັ້ນວ່າເຮົາຊິຜ່ານມັນໄປໄດ້ບໍ່. ຄວາມສົງໄສຊິເຂົ້າມາຫາເຮົາທັນທີ. ເຮົາຊິເລີ່ມບໍ່ເຊື່ອໝັ້ນ ໂອ້ ປີນີ້ຊິລອດບໍ່ ພະເຈົ້າເອີຍ? ເປັນຈັ່ງໃດ? ຕາຍ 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 ຕາຍແທ້ໆ ພະເຈົ້າ ຕາຍແທ້ໆ ປີນີ້ເຮັດຈັ່ງໃດເນາະ? ເລີ່ມທັນທີເລີຍ. ຄວາມເຊື່ອໝັ້ນຊິເລີ່ມດຣອບລົງ ດຣອບລົງທັນທີ ແລະ ຄວາມສົງໄສຊິເຂົ້າມາແທນທີ່. ສະນັ້ນ ຂ້ານ້ອຍຈຶ່ງຢາກນຳພະຄຳເອສເຕີ ບົດທີ 4 ຂໍ້ 12 ຫາ 17 ນີ້ ມາສຶກສາ ແລະ ເໜູນຈິດຊູໃຈພີ່ນ້ອງ ໃຫ້ທີ່ຈະມີກຳລັງຂຶ້ນໃນການທີ່ຈະຜ່ານຜ່າວິກິດນີ້. ຫົວຂໍ້ທີ່ຂ້ານ້ອຍໃສ່ກໍຄື ໃນພາວະວິກິດຍັງມີໂອກາດ ພີ່ນ້ອງ. ໃນພາວະວິກິດຍັງມີໂອກາດ. ເຮົາຈະມາເບິ່ງຂໍ້ທີ 1 ນຳກັນ. ໃນພະຄຳເອສເຕີນີ້ ເຮົາຈະເຫັນວ່າ ທີ່ມາຂອງວິກິດ ພີ່ນ້ອງ. ທີ່ມາຂອງວິກິດນີ້ ຂ້ານ້ອຍຢາກຈະເລົ່າເລື່ອງລາວຂອງລາຊິນີເອສເຕີກ່ອນນະ. ມີການແຕ່ງຕັ້ງລາຊິນີເອສເຕີ. ທີ່ໄປທີ່ມາຂອງເລື່ອງນີ້ກໍຄື ໃນການປົກຄອງຂອງກະສັດອົງໜຶ່ງຊື່ວ່າກະສັດເຊເຊັດ ມີລາຊິນີອົງໜຶ່ງຊື່ວ່າວາສຕີ. ວາສຕີນີ້ເປັນຍິງສາວທີ່ງົດງາມ. ມີຄັ້ງໜຶ່ງກະສັດເຊເຊັດນີ້ ລາວປົກຄອງທົ່ວພິພົບ, ປົກຄອງຢ່າງຫຼວງຫຼາຍ. ແລ້ວລາວຈັດງານລ້ຽງຂຶ້ນໃນວັງຂອງລາວ. ພໍເມື່ອຈັດງານລ້ຽງຂຶ້ນໃນວັງຂອງລາວ, ລາວເລີຍສົ່ງຄົນໃຊ້ທີ່ຮັບໃຊ້ລາວຫັ້ນ ໄປຫາລາຊິນີວາສຕີ ໃຫ້ໄປເຊີນລາຊິນີນີ້ມາຮ່ວມງານລ້ຽງກັບກະສັດ ເພື່ອຢາກໃຫ້ຂ້າລາຊະການ, ບໍລິວານ ແລະ ແຂກຕ່າງໆທີ່ຮັບເຊີນມາ ໄດ້ເຫັນໂສມໜ້າຂອງລາຊິນີວາສຕີ, ໄດ້ເຫັນເຖິງຄວາມງົດງາມຂອງລາຊິນີ ຫຼືໄດ້ເຫັນເຖິງຄວາມງາມຂອງເມຍຂອງກະສັດ ວ່າຊັ້ນໄປ. ກະສັດກໍເລີຍສົ່ງຄົນໃຊ້ໄປເຊີນລາຊິນີວາສະຕີນີ້ມາ. ແຕ່ປາກົດວ່າລາຊິນີວາສະຕີນີ້ບໍ່ມາຕາມຄຳເຊີນ, ບໍ່ມາຕາມຄຳສັ່ງຂອງກະສັດເຊເຊ. ເຫດສະນັ້ນກະສັດເຊເຊນີ້ຈຶ່ງເອີ້ນທີ່ປຶກສາ ແລ້ວບອກວ່າ ເຮົາຈະເຮັດຈັ່ງໃດດີກັບລາຊິນີວາສະຕີ ເນື່ອງຈາກວ່າລາວຝ່າຝືນຄຳສັ່ງຂອງເຮົາ. ເຮົານີ້ປົກຄອງທົ່ວທຸກແຂວງ, ທົ່ວທຸກພິພົບ, ທຸກຄົນຟັງຄຳສັ່ງເຮົາ, ແຕ່ວ່າລາຊິນີນີ້ບໍ່ຟັງ. ແລ້ວທີ່ປຶກສາກໍເລີຍໃຫ້ຄວາມຄິດເຫັນກັບກະສັດເຊເຊວ່າ ໂອ້ ກະສັດ, ຖ້າເກີດເຫດການນີ້ ຄົງຈະບໍ່ເປັນການດີ, ເພາະວ່າຖ້າຫາກວ່າເລື່ອງລາວຂອງລາຊິນີວາສະຕີນີ້ແຜ່ກະຈາຍອອກໄປທົ່ວເຂດປົກຄອງຂອງກະສັດ, ຄົນທັງຫຼາຍກໍຈະຮູ້ວ່າລາຊິນີນີ້ບໍ່ຟັງກະສັດ. ກໍເໝືອນເມຍບໍ່ຟັງຜົວ. ແລ້ວຜູ້ຍິງທັງຫຼາຍກໍຈະລຸກຂຶ້ນມາຕໍ່ສູ້ຜົວ. ອັນນີ້ໃນພະຄຳພີເດີ ຂ້ານ້ອຍບໍ່ໄດ້ເວົ້າເດີ. ບໍ່ລົງ ຢ່າເຂົ້າໃຈຜິດ. ໃນພະຄຳພີເດີ ໄປອ່ານເດີນະ. ກະສັດກໍເລີຍຖາມວ່າ ເຮົາຈະເຮັດຈັ່ງໃດຕໍ່ເຫດການນີ້? ທີ່ປຶກສາກໍເລີຍບອກກັບກະສັດວ່າ ໃຫ້ປົດຖອດຍົດລາຊິນີວາສະຕີອອກ ແລ້ວປະກາດເອົາຍິງບໍລິສຸດຄົນອື່ນທົ່ວອານາຈັກຂອງພະອົງມາຄັດເລືອກ ເພື່ອເປັນລາຊິນີຄົນຕໍ່ໄປ. ແລະ ນັ້ນຄືສາເຫດທີ່ນາງສາວເອສເຕີໄດ້ເຂົ້າໄປສູ່ການຄັດເລືອກ ແລະ ລາວໄດ້ເປັນຜູ້ທີ່ກະສັດພໍໃຈ ແລະ ສວມມົງກຸດໃຫ້ແຕ່ງຕັ້ງເປັນລາຊິນີເອສເຕີ. ນັ້ນຄືທີ່ມາຂອງການແຕ່ງຕັ້ງ. ເອສເຕີມີພໍ່ບຸນທຳຜູ້ໜຶ່ງຊື່ວ່າມໍເດກາຍ. ມໍເດກາຍນີ້ເອົາເອສເຕີມາລ້ຽງແຕ່ຍັງນ້ອຍ ເປັນເໝືອນລູກຮັກລູກແພງລາວ. ແລະ ເອສເຕີກັບມໍເດກາຍນີ້ເປັນຄົນຢິວ ເປັນຄົນອິດສະຣາເອນ. ແລ້ວບາດນີ້ຂໍ້ທີສອງ ຮາມານຄຽດແຄ້ນໃຫ້ກັບມໍເດກາຍ. ເລື່ອງທີ່ໄປທີ່ມາມັນມີຢູ່ວ່າ ໃນວັງຂອງກະສັດ ມີນາຍທະຫານຄົນໜຶ່ງທີ່ກະສັດນີ້ໃຫ້ກຽດລາວ ແລະ ຍົກຍ້ອງລາວ ຊື່ວ່າຮາມານ. ເວລາຮາມານໄປໃສນີ້ ຄົນໃຊ້ ຫຼືວ່ານາຍທະຫານ ຫຼືໃຜກໍຕາມ ຕ້ອງກົ້ມຄຳນັບລາວ ຕ້ອງໃຫ້ກຽດລາວ. ແຕ່ວ່າມໍເດກາຍນີ້ບໍ່ເຮັດ. ເຊິ່ງຮາມານເຫັນຍາມໃດນີ້ຄຽດແຄ້ນຄຶງຂົມໃຈວ່າ ເປັນຫຍັງມໍເດກາຍຈຶ່ງບໍ່ຄຳນັບເພິ່ນ ຈຶ່ງບໍ່ໃຫ້ກຽດເພິ່ນ? ຄຽດໃຫ້ມໍເດກາຍນະ. ຖ້າຊັ້ນລາວຈຶ່ງວາງແຜນຢາກໄປຈັບມໍເດກາຍນີ້ມາຂ້າ. ແຕ່ລາວກໍມີແຜນການທີ່ເລິກໄປກວ່ານັ້ນນະ ທີ່ເລິກໄປກວ່ານັ້ນ ກໍຄືໃນຂໍ້ທີສາມ ເປັນແຜນການຂ້າລ້າງເຜົ່າພັນ. ລາວໄປຫາກະສັດເຊເຊ ແລະ ທູນກັບກະສັດວ່າ ພະອົງເຈົ້າເອີຍ, ມີຊົນເຜົ່າໜຶ່ງທີ່ບໍ່ນັບຖືກົດໝາຍຂອງພະອົງທີ່ແຕ່ງຕັ້ງຂຶ້ນມານີ້. ຖ້າພະອົງຊົງປະໄວ້ນີ້ ເຂົາຊິກໍ່ກະບົດ ຫຼື ສ້າງຄວາມວຸ່ນວາຍໃຫ້ກັບພະອົງ. ເຫດສະນັ້ນ ຂ້ານ້ອຍຄິດວ່າພະອົງຄວນຈະອອກດຳລັດ ຫຼື ວິທີການທຳລາຍພວກນີ້ຊະ ແລ້ວເອົາຊັບສົມບັດຂອງເຂົາຫັ້ນເຂົ້າສູ່ຄັງຫຼວງຂອງພະອົງ. ອັນນີ້ເປັນສິ່ງທີ່ຮາມານໄປທູນກັບກະສັດ. ກະສັດເລີຍເຫັນດີໃນສິ່ງນີ້ ກໍເລີຍຖອດແຫວນອອກມາ ແລະ ຈ້ຳກາ ແລ້ວໃຫ້ ສຽງໄປແລ້ວ ແລ້ວໃຫ້ຄົນທີ່ຂຽນດີກາ ຫຼື ດຳລັດ ຫຼື ຄຳສັ່ງ ເມື່ອກະສັດຈ້ຳຕາປັບ ບໍ່ສາມາດທີ່ຈະຄືນຄຳໄດ້. ກ່າວແລ້ວຄືນຄຳບໍ່ໄດ້. ໃນດີກາ ຫຼື ໃນຄຳສັ່ງຂອງກະສັດທີ່ກ່າວອອກໄປນັ້ນກໍຄືວ່າ ໃຫ້ທຸກຄົນທີ່ບໍ່ແມ່ນຄົນຢິວ ທົ່ວທຸກທີ່ທຸກບ່ອນ ນັບແຕ່ເໜືອຮອດໃຕ້ ທິດຕາເວັນອອກຫາທິດຕາເວັນຕົກ ໃຫ້ຈັບອາວຸດຂຶ້ນມາ ແລະ ໃຫ້ໄປຂ້າລ້າງເຜົ່າພັນຊົນຊາດຢິວທຸກຄົນ, ບໍ່ວ່າຈະເປັນຜູ້ເຖົ້າຜູ້ແກ່ ເດັກນ້ອຍ ແມ່ມານ ຂ້າຖິ້ມເບິດທີ່ເປັນຄົນຢິວ. ອັນນີ້ແມ່ນ ດີກາ ຫຼື ດຳລັດ ຫຼື ຄຳສັ່ງທີ່ຮາມານໃຫ້ຂຽນລົງໄປ. ແລ້ວພໍເມື່ອເລື່ອງນີ້ຖືກຈ້ຳຕາແລ້ວ ມັນກະຖືກສົ່ງອອກໄປທົ່ວທຸກບ່ອນ ນັບຕັ້ງແຕ່ເປັນຕົ້ນໄປ. ເຮົາຈະມາເບິ່ງຂໍ້ທີສອງໃຫຍ່ ຂໍ້ທີສອງໃຫຍ່. ໃນຂໍ້ທີສອງໃຫຍ່ບາດນີ້ ເຮົາຈະມາເຫັນການຕອບສະໜອງຕໍ່ວິກິດ. ເຮົາຄ່ອຍເກີດໄປຂໍ້ທີສອງໃຫຍ່. ບາດນີ້ຕໍ່ມາ ພໍເມື່ອວ່າຄຳສັ່ງນີ້ອອກໄປ ທຸກຄົນທີ່ເປັນຄົນຍິວ ເຂົາເຈົ້າທຸກໃຈ ຮ້ອງໄຫ້ ແລ້ວເອົາຂີ້ເຖົ່ານີ້ມາໂຮຍຫົວ ແລະກະນຸ່ງຜ້າກະສອບເຂົ້າ. ທຸກໃຈ ເພາະວ່າຕະກູນເຊື້ອຊາດຂອງຕົວເອງຈະຖືກຂ້າ. ມໍເດກາຍລາວເມື່ອຮູ້ຂ່າວນີ້ ແລະເຫັນໜັງສືນີ້ ແຈ້ງການນີ້ອອກໄປ ລາວກໍທຸກໃຈຮ້ອງໄຫ້ ແລ້ວກໍໃສ່ຜ້າກະສອບເຂົ້າ ເອົາຂີ້ເຖົ່າໂຮຍ ແລ້ວກໍຮ້ອງໄຫ້ຍ່າງໄປຍ່າງມາແຖວປະຕູວັງຫັ້ນ. ບາດນີ້ພໍເມື່ອວ່າເລື່ອງນີ້ໄປເຖິງລາຊິນີເອສເຕີ ເພາະມີຄົນສົ່ງຂ່າວໄປວ່າ ໂອ້ ພໍ່ຂອງເຈົ້ານີ້ໂສກເສົ້າຮ້ອງໄຫ້ກິ້ງເກືອກລີເລືອນຸ່ງຜ້າກະສອບເຂົ້າຢູ່ຫຼາຍມື້ແລ້ວ. ລາຊິນີເອສເຕີເລີຍສົ່ງຄົນໃຊ້ໄປຖາມວ່າ ເກີດຫຍັງຂຶ້ນ ເຈົ້າຈຶ່ງເປັນແບບນີ້? ມໍເດກາຍເລີຍບອກໃຫ້ລາຊິນີເອສເຕີຮູ້ວ່າ ມີຄຳສັ່ງອອກມາວ່າ ຄົນຍິວທຸກຄົນຈະຕ້ອງຖືກຂ້າ. ມີຄຳສັ່ງຂອງກະສັດອອກມາແລ້ວນະ. ແລ້ວມໍເດກາຍເລີຍແນະນຳເອສເຕີວ່າ ໃຫ້ເຈົ້າຟ້າວໄປເຂົ້າເຝົ້າກະສັດເຊເຊນ ແລະ ຂໍຄວາມເມດຕາຈາກພະອົງ. ບາດນີ້ ມໍເດກາຍບອກວ່າ ການທີ່ເຈົ້າໄດ້ເປັນລາຊິນີ ກໍເພື່ອເຫດການນີ້ແຫຼະນະ. ເຈົ້າຢ່າໄດ້ຄິດວ່າ ການທີ່ເຈົ້າເປັນລາຊິນີ ແລະ ມີຄວາມສຸກຢູ່ໃນພະລາຊະວັງ ແລ້ວເຈົ້າຈະບໍ່ພົບກັບສິ່ງເຫຼົ່ານີ້. ຖ້າຫາກວ່າເຈົ້າບໍ່ເຮັດໃນສິ່ງເຫຼົ່ານີ້ ຈະມີຄົນອື່ນມາຊ່ວຍຄົນອື່ນ, ແຕ່ເຈົ້າ ແລະ ຄອບຄົວຂອງເຈົ້າຈະຕາຍ. ເວລາເຮົາອ່ານໃນເອສເຕີບົດທີ 12 ຂໍ້ 14 ຫາ 17 ນະ. ດັ່ງຊັ້ນ ລາຊິນີເອສເຕີເລີຍສົ່ງຂ່າວກັບໄປບອກກັບມໍເດກາຍວ່າ ໃຫ້ໄປຮວບຮວມເອົາປະຊາກອນ ປະຊາຊົນຄົນຍິວທຸກຄົນທີ່ຢູ່ໃນເມືອງຫັ້ນ ແລະ ຢູ່ທົ່ວທຸກບ່ອນທີ່ຫາໄດ້ ໃຫ້ເຂົາເຮັດຫຍັງພີ່ນ້ອງ? ຖືສິນອົດອາຫານ ອະທິຖານວິງວອນ ບໍ່ໃຫ້ກິນສາມມື້ສາມຄືນ ແລະ ຂ້ອຍກັບຄົນໃຊ້ກໍຈະເຮັດຄືກັນ ແລ້ວຂ້ອຍກໍຈະເຂົ້າໄປພົບກະສັດ ແລະ ເຖິງແມ່ນວ່າຊິເປັນການຝ່າຝືນກໍຕາມ ຂ້ອຍກໍຈະເຮັດ. ດັ່ງຊັ້ນ ຂໍ້ 3 ເຮົາຈຶ່ງເຫັນວ່າເອສເຕີເຂົ້າພົບກະສັດ. ກົດໃນການເຂົ້າພົບກະສັດ ພີ່ນ້ອງ, ຄົນໃດກໍຕາມທີ່ຈະເຂົ້າໄປໃນລານພະລາຊະວັງ ບ່ອນທີ່ກະສັດນັ່ງແນມໄປ, ຖ້າຫາກວ່າບໍ່ໄດ້ຮັບອະນຸຍາດ, ເຖິງແມ່ນວ່າຊິຍ່າງໄປທຳມະດາ ບໍ່ເຈດຕະນາຫຍັງກໍຕາມ, ຖ້າຫາກວ່າກ້າວເຂົ້າໄປໃນເຂດນັ້ນ ກໍຄືຖືກຂ້າຢ່າງດຽວ, ຖືກລົງໂທດຢ່າງດຽວ. ອັນນັ້ນເອສເຕີຈຶ່ງບອກວ່າ ເຖິງແມ່ນຊິເປັນການຝ່າຝືນກໍຕາມ. ເອສເຕີເລີຍເຂົ້າໄປ. ແລ້ວເມື່ອເອສເຕີເຂົ້າໄປ ຊິເກີດຫຍັງຂຶ້ນພີ່ນ້ອງ? ບາດນີ້ເຮົາຊິເບິ່ງຂໍ້ທີສາມ, ຂໍ້ທີສາມ ການຊ່ວຍເຫຼືອຂອງພະເຈົ້າ. ເຮົາຈະມາເບິ່ງວ່າ ໃນທ່າມກາງວິກິດຂອງຊົນຊາດຢິວ, ຊົນຊາດອິດສະຣາເອນ, ພະເຈົ້າຈະຂັບເຄື່ອນ, ເຄື່ອນໄຫວ ແລະ ມີແຜນການແບບໃດຊ່ວຍເຮົາເນາະ. ເຮົາເຫັນວ່າ ເມື່ອເອສເຕີເຂົ້າໄປ, ກະສັດຊົງແນມເຫັນເອສເຕີ ແລະ ໃນກົດນັ້ນບອກວ່າ ຖ້າຫາກວ່າກະສັດຊົງຍື່ນໄມ້ເທົ້າໃຫ້ ແລະ ຄົນນັ້ນຈັບໄມ້ເທົ້າ, ຖືວ່າເປັນຄວາມເມດຕາຂອງກະສັດ ແລ້ວຄົນນັ້ນຈະລອດພົ້ນ. ພະເຈົ້າເຮັດໃຫ້ກະສັດເຊເຊັດມີໃຈຮັກເອສເຕີ ແລະ ເມດຕາເອສເຕີ, ກໍເລີຍຍື່ນໄມ້ເທົ້ານັ້ນໃຫ້ເອສເຕີຈັບ. ແລ້ວກະສັດກໍເລີຍຖາມວ່າ, ເອສເຕີເອີຍ, ເຈົ້າມາຫາເຮົາມີເລື່ອງອັນໃດເນາະ? ເຈົ້າມີຫຍັງຢາກຈະຂໍຮ້ອງເຮົາບໍ່? ເບິ່ງແມ້ ເຖິງແມ່ນວ່າເຄິ່ງໜຶ່ງຂອງອານາຈັກຂອງເຮົາ, ເຮົາຈະມອບໃຫ້ແກ່ເຈົ້າ. ເອສເຕີກໍເລີຍບອກວ່າ ໂອ້ ກະສັດເອີຍ, ຖ້າພະອົງຊົງຍັງຊົງຮັກຂ້ານ້ອຍ ແລະ ຍັງຊົງເມດຕາ ແລະ ໂປດປານຂ້ານ້ອຍ, ຂໍເຊີນກະສັດ ແລະ ຮາມານໄປຮ່ວມງານລ້ຽງທີ່ຂ້ານ້ອຍຈະຈັດຂຶ້ນ. ກະສັດກໍເລີຍວ່າ ໄປ ບໍ່ມີບັນຫາ. ກໍເລີຍ ກະສັດກັບຮາມານກໍເລີຍໄປ. ໃນທ່າມກາງງານລ້ຽງນັ້ນ ກະສັດກໍເລີຍຖາມເອສເຕີວ່າ ເຈົ້າບອກເຮົາມາດູວ່າ ການທີ່ເຈົ້າຈັດງານລ້ຽງນີ້ເພື່ອຫຍັງ? ເອສເຕີກໍເລີຍຕອບອີກເທື່ອໜຶ່ງວ່າ ໂອ້ ກະສັດເອີຍ, ຖ້າຫາກວ່າພະອົງຊົງຮັກ ແລະ ຊົງເມດຕາຂ້ານ້ອຍ, ຂໍໃຫ້ພະອົງກັບຮາມານນີ້ມາງານລ້ຽງອີກໃນມື້ອື່ນເດີ ເປັນເທື່ອທີສອງ. ແລ້ວຂ້ານ້ອຍຈະບອກຈຸດປະສົງວ່າ ເປັນຫຍັງຂ້ານ້ອຍຈຶ່ງເຊີນກະສັດ ແລະ ຮາມານນີ້ມາ. ບັດນີ້ ໃນເຫດການນີ້ ຮາມານເມື່ອງານລ້ຽງຄັ້ງທຳອິດນີ້ນະ ກັບເມືອບ້ານດ້ວຍຄວາມເບີກບານ, ດ້ວຍຄວາມພູມໃຈ, ເພາະວ່າໃນວັງຫັ້ນ ງານລ້ຽງທີ່ເຊີນຫັ້ນ ມີແຕ່ເພິ່ນກັບກະສັດສອງຄົນເທົ່ານັ້ນ ທີ່ໄດ້ຮັບກຽດແບບສູງສຸດ. ເພິ່ນກໍເລີຍກັບເມືອດ້ວຍຄວາມພາກພູມໃຈ ແລະ ເອີ້ນໝູ່ຄູ່ມາ ແລ້ວກໍເລົ່າເລື່ອງລາວເຖິງຄວາມຍິ່ງໃຫຍ່ຂອງເພິ່ນນີ້ ໃຫ້ກັບເມຍ ໃຫ້ກັບໝູ່ຄູ່ຟັງ. ແຕ່ໃນຂະນະທີ່ຢູ່ໃນຄວາມເບີກບານມ່ວນຊື່ນຂອງເພິ່ນຫັ້ນ ເວລາເພິ່ນກັບບ້ານນີ້ພີ່ນ້ອງ ໄປພົບມໍເດກາຍອີກ ເຊິ່ງເປັນຜູ້ທີ່ລາວບໍ່ມັກຂີ້ໜ້ານະ. ທຳມະດາເມື່ອຮາມານຍ່າງຜ່ານນີ້ນະ ທຸກຄົນຈະຕ້ອງຄຳນັບ, ທຸກຄົນຈະຕ້ອງໃຫ້ກຽດ. ແຕ່ມໍເດກາຍນີ້ຢູ່ຊື່ໆ ຄຽດແຄ້ນຂົມຂື່ນອີກ. ເຮົານີ້ບໍ່ມັກຂີ້ໜ້າຜູ້ນີ້ ຮາມານ ຊິເຮັດຈັ່ງໃດດີ ຈັດການ. ໝູ່ຄູ່ ແລະ ເມຍເພິ່ນກໍເລີຍບອກວ່າ ເອົ້າ ຊິໄປຍາກຫຍັງ? ເຈົ້າກໍໄປຂໍກະສັດໃຫ້ຈັບລາວມາແຂວນຄໍນີ້, ເຈົ້າກໍສ້າງອັນເສົາຂຶ້ນໃຫ້ສູງ 22 ແມັດເດ້ ແລ້ວກໍແຂວນຄໍມໍເດກາຍ ແລ້ວກໍແລ້ວ. ຮາມານກໍເລີຍ ເອີ ຄວາມຄິດນີ້ດີນະ ກໍເລີຍອອກຈາກບ້ານຊິໄປຫາກະສັດ. ແຕ່ໃນຂະນະທີ່ອອກຈາກບ້ານໄປຫາກະສັດນີ້ພີ່ນ້ອງ ປາກົດວ່າໃນຄືນນັ້ນກະສັດນອນບໍ່ຫຼັບ ກໍເລີຍໃຫ້ຄົນທີ່ຂຽນບົດບັນທຶກເຫດການຕ່າງໆອອກມາ ແລ້ວມາອ່ານໃຫ້ຟັງ, ອ່ານໃຫ້ເພື່ອກະສັດນອນວ່າຊັ້ນໄປ. ກໍເລີຍອ່ານໄປຊ່ວງວັກໜຶ່ງເຫັນວ່າ ມໍເດກາຍນີ້ຊ່ວຍເຫຼືອກະສັດ ເພາະວ່າມີຄົນໃຊ້ສອງຄົນທີ່ບໍ່ຫວັງດີຈະຫຼອກຂ້າກະສັດ. ແລ້ວກະສັດກໍເລີຍວ່າ ຊາຍທີ່ຊື່ມໍເດກາຍນີ້ ເມື່ອລາວຊ່ວຍເຫຼືອຊີວິດເຮົານີ້ ເຮົາໄດ້ຊ່ວຍຫຍັງລາວແດ່? ຄົນທີ່ອ່ານນະບອກວ່າ ຍັງບໍ່ທັນໄດ້ຊ່ວຍຫຍັງເລີຍ. ໂອ້ ກະສັດເຮົາຊິເຮັດຈັ່ງໃດ? ພໍດີຮາມານກໍເຂົ້າມາພໍດີ. ກະສັດກໍເລີຍຖາມຮາມານວ່າ ຮາມານ ຖ້າມີຄົນໜຶ່ງທີ່ຈະຍົກຍ້ອງໃຫ້ກຽດເຊີດຊູລາວນີ້ ເຈົ້າຄິດວ່າຄວນຈະເຮັດແບບໃດ? ຮາມານກໍເລີຍຄິດໃນໃຈ ໂອ້ ຊິມີໃຜທີ່ຈະໄດ້ຮັບກຽດສູງສົ່ງກໍບໍ່ແມ່ນຂ້ອຍ ຄິດນະ ກໍມີແຕ່ຂ້ອຍຜູ້ດຽວນີ້ແຫຼະ. ເພິ່ນກໍເລີຍຄິດແຜນການແບບສຸດຍອດ. ໂອ້ ພະອົງເອີຍ ພະອົງເອົາເສື້ອຄຸມຂອງພະອົງນະມາໃສ່ໃຫ້ລາວ ແລ້ວແຕ່ງໂຕໃຫ້ລາວຢ່າງຈົບງາມມີກຽດ ແລະ ເອົາມ້າຂອງພະອົງທີ່ຂີ່ນັ້ນ ໃຫ້ລາວຂຶ້ນຂີ່ເທິງຫຼັງມ້າ ແລະ ໃຫ້ຄົນໜຶ່ງຫັ້ນຈູງມ້າໄປ ແລ້ວບອກວ່າ ຄົນທີ່ກະສັດຍົກຍ້ອງກໍຄືແບບນີ້ແຫຼະ. ຮາມານເວົ້າເດ້ ເພາະວ່າຕອນນັ້ນເພິ່ນບໍ່ຮູ້ເດ້. ກະສັດກໍເລີຍ ເອີ ດີ ເຈົ້າເຮັດແບບນີ້ເດີຮາມານ ຢ່າໃຫ້ຂາດຕົກບົກຜ່ອງແມ້ແຕ່ໜ້ອຍໜຶ່ງ. ຮາມານຈາກທີ່ເຄີຍເຈັບປວດກັບມໍເດກາຍ ແຮງເຈັບປວດກວ່າເກົ່າ ກົ້ມໜ້າເມືອເຮືອນນະ. ແລ້ວຮາມານກໍເອົາເສື້ອຄຸມນີ້ໄປໃຫ້ກັບມໍເດກາຍແຕ່ງໂຕເຕັມຍົດ ແລ້ວກໍໃຫ້ມໍເດກາຍຂຶ້ນຂີ່ຫຼັງມ້າ. ຮາມານກໍເປັນຄົນຈູງມ້າ ແລະ ປະກາດວ່າ ຄົນທີ່ກະສັດຍົກຍ້ອງນີ້ແບບນີ້ແຫຼະ. ຫຼັງຈາກສຳເລັດ ຮາມານນີ້ກົ້ມໜ້າກົ້ມຫົວແລ່ນເມືອເຮືອນ ຄຽດ ຄຽດແຮງ ເພາະວ່າແຜນການມັນບໍ່ເປັນຢ່າງທີ່ຄິດ ພີ່ນ້ອງ ບໍ່ເປັນຢ່າງທີ່ຄິດ. ບາດນີ້ຮອດຍາມຄົນໃຊ້ໄປເຊີນສອງຄົນນີ້ ຄືຮາມານກັບກະສັດ ເຂົ້າໄປສູ່ງານລ້ຽງ. ແລ້ວເທື່ອທີສອງນີ້ ກະສັດຈຶ່ງຖາມເອສເຕີວ່າ ທີ່ເຈົ້າເຊີນເຮົາມາໃນງານລ້ຽງນີ້ ເຈົ້າມີຈຸດປະສົງອັນໃດ? ເອສເຕີກໍເລີຍບອກວ່າ ໂອ້ ກະສັດເອີຍ ຖ້າພະອົງຍັງຊົງຮັກຂ້ານ້ອຍ ຖ້າພະອົງຍັງຊົງເມດຕາຂ້ານ້ອຍ ຂໍພະອົງຊົງໂຜດເມດຕາໄພ່ພົນຄົນຂອງຂ້ານ້ອຍແດ່ເນາະ ເພາະວ່າຄົນຂອງຂ້ານ້ອຍນີ້ຖືກຄຳສັ່ງໃຫ້ຂ້າລ້າງເຜົ່າພັນເບິດທຸກຄົນ ລວມທັງຂ້ານ້ອຍພ້ອມ. ໂອ້ ກະສັດເປັນຈັ່ງໃດ? ມັນແມ່ນໃຜເບິ່ງແຫຼະ? ກະສັດເຊເຊນ ມັນກ້າເຮັດແບບນີ້ ມັນແມ່ນໃຜ? ເອສເຕີກໍອວຍໜ້າມາປັບ ຜູ້ນີ້ນີ້ແຫຼະທ່ານ ຮາມານຜູ້ຊົ່ວຊ້ານີ້ແຫຼະ ວາງແຜນທີ່ຈະຂ້າພວກຂ້າພະອົງ. ໂອ້ ກະສັດຟິວຂາດວ່າຊັ້ນໄປ ຍ່າງອອກຈາກງານລ້ຽງ ອອກໄປສວນອຸທິຍານ ໄປແບບ ໄປຣີແລັກ ໄປພັກຜ່ອນ ໃຈຮ້າຍແຮງ. ຮາມານຄຸກເຂົ່າຂໍໄວ້ຊີວິດຈາກເອສເຕີ. ຫຼັງຈາກນັ້ນກະສັດກັບມາ ແລ້ວບອກວ່າ ເອົາລາວໄປຂ້າ. ແລ້ວມີຄົນໜຶ່ງບອກວ່າ ກະສັດ ອັນນ່າ ຢູ່ເຮືອນຂອງລາວເດ້ ລາວເຮັດອັນຫຼັກແຂນຄໍໂມເດກາຍໄວ້ສູງ 22 ແມັດ. ກະສັດວ່າ ເອົາໄປແຂນຢູ່ຫັ້ນແຫຼະ. ພີ່ນ້ອງ ແຜນທີ່ລາວຈະເຮັດເພື່ອຂ້າໂມເດກາຍ ເປັນການຂ້າຕົວເອງ ແຂນຄໍຕົວເອງ. ເຮົາເຫັນວ່າວິກິດຖືກແກ້ໄຂ ພີ່ນ້ອງ ວິກິດຖືກແກ້ໄຂ ແຕ່ວ່າຍັງບໍ່ວິດໃດ ຍັງບໍ່ວິດ ເພາະວ່າດຳລັດ ແລະ ຄຳສັ່ງຂອງກະສັດເມື່ອສັ່ງອອກໄປແລ້ວ ຈຳເປັນຕ້ອງປະຕິບັດ. ກະສັດເອສເຕີຈຶ່ງໄປຫາກະສັດອີກເທື່ອໜຶ່ງວ່າ ໂອ້ ພະອົງເອີຍ ຂໍພະອົງອອກດີກາ ອອກຄຳສັ່ງນີ້ ແກ້ກັບຄຳສັ່ງໂຕເກົ່າຂອງຮາມານຄົນຊົ່ວຮ້າຍຫັ້ນ ວ່າໃຫ້ຊົນຊາດອິດສະຣາເອວຈັບດາບ ຈັບອຸປະກອນເຄື່ອງມື ແລະ ພ້ອມທີ່ຈະຕໍ່ສູ້ກັບສັດຕູທີ່ຈະມາຂ້າຫັ້ນ ໃຫ້ມີສິດ. ກະສັດກໍເລີຍວ່າ ໂມເດກາຍ ມາ ເອົາແຫວນຂອງເຮົາຈ້ຳກາ ແລະ ຂຽນສົ່ງອອກໄປ. ພໍເມື່ອດີກາຄຳສັ່ງນີ້ອອກໄປ ປະຊາຊົນອິດສະຣາເອນ ຫຼື ຄົນຢິວນີ້ກະຮ້ອງສັນລະເສີນພະເຈົ້າ ໄດ້ຮັບການແກ້ໄຂ. ທັງໝົດທັງມວນນີ້ ພີ່ນ້ອງ ມາຢູ່ເລື່ອງນີ້ ບົດຮຽນຂອງພວກເຮົາ ພີ່ນ້ອງ ມາເບິ່ງບົດຮຽນຂອງພວກເຮົາ. ຂໍ PowerPoint ບົດຮຽນສຳລັບພວກເຮົາ ພີ່ນ້ອງ ເຮົາເຫັນວ່າ ໃນທ່າມກາງວິກິດນີ້ນະ ພີ່ນ້ອງ ໃນພະເຈົ້າມີໂອກາດສະເໝີ. ຕ່າງແຕ່ວ່າເມື່ອເຮົາຢູ່ໃນວິກິດ ເຮົາຊິມີຄວາມເຊື່ອໃນພະເຈົ້າບໍ່? ເຮົາຊິຕອບສະໜອງແບບໃດໃນທ່າມກາງບັນຫາ, ໃນທ່າມກາງວິກິດທີ່ເຮົາປະເຊີນຢູ່? ເອສເຕີ ແລະ ຊົນຊາດຢິວທຸກຄົນ ພໍເມື່ອເຂົາພົບກັບວິກິດ, ເຂົາຄຸເຂົ່າລົງ, ເຂົາຮ້ອງໄຫ້, ເຂົາອະທິຖານກັບພະເຈົ້າ, ຫັນໜ້າເຂົ້າຫາພະເຈົ້າ, ຍອມຈຳນົນຕໍ່ພະເຈົ້າ. ແລ້ວເຮົາເດ? ເມື່ອມັນເກີດວິກິດໃນຊີວິດເຮົາ, ເມື່ອມັນເກີດວິກິດໃນຄອບຄົວເຮົາ, ເຮົາຫັນໜ້າຫາໃຜ? ເຮົາຍອມຈຳນົນຕໍ່ໃຜ? ອັນນີ້ເປັນສິ່ງທີ່ສຳຄັນ ພີ່ນ້ອງ. ຄວາມຢາກນີ້, ຄວາມຕ້ອງການນີ້ ບໍ່ມີມື້ພໍໃນຄົນເຮົາ ພີ່ນ້ອງ. ຈິງໆ ແມ້ກະທັ່ງໃນຮ່າງກາຍເຮົານີ້ ພີ່ນ້ອງ, ຄັນວ່າເວົ້າເຖິງມືນີ້ກະຢາກໃສ່ແຫວນເດ້, ຢາກໃສ່ແຫວນງາມໆ. ຄັນວ່າຄໍນີ້ກະຢາກໃສ່ສ້ອຍເດ້ ພີ່ນ້ອງ. ຄັນວ່າຮ່າງກາຍເບິດທັງໂຕນີ້ກະຢາກໃສ່ສິ້ນໄໝແພໄໝໃສ່ແອວງາມໆພຸ້ນແຫຼະ ພີ່ນ້ອງ. ຄວາມຢາກນີ້ບໍ່ມີມື້ພໍ ພີ່ນ້ອງ. ຄັນຊັ້ນ ຂໍພະເຈົ້າຊ່ວຍເຮົາ ພີ່ນ້ອງ ວ່າແຮງຂັບເຄື່ອນໃນໃຈເຮົານີ້ ມັນຈະຖືກຕ້ອງບໍ່? ອັນນີ້ເປັນສິ່ງທີ່ສຳຄັນຫຼາຍ ພີ່ນ້ອງ. ເປັນສິ່ງທີ່ສຳຄັນຫຼາຍວ່າແຮງຂັບເຄື່ອນໃນໃຈເຮົານີ້ ມັນແມ່ນຫຍັງ? ເວລາມັນເກີດວິກິດໃນຊີວິດເຮົານີ້ ພີ່ນ້ອງ, ບາງຄັ້ງມັນບໍ່ແມ່ນພະເຈົ້າ, ແຕ່ເປັນຄວາມສົງໄສໃນພະເຈົ້າເກີດຂຶ້ນເມື່ອເກີດວິກິດ. ຫຼືບາງຄັ້ງແຮງຂັບເຄື່ອນທີ່ບໍ່ຖືກຕ້ອງໃນໃຈເຮົານີ້ ມັນເປັນເລື່ອງອື່ນ, ຂ້ານ້ອຍຊິຍົກຕົວຢ່າງຢູ່ສາມບຸກຄົນເດີພີ່ນ້ອງ. ໜຶ່ງ ກະສັດຊາອູນ, ສອງ ກະສັດດາວິດ, ສາມ ຄົນໜຶ່ງທີ່ຊື່ວ່າ ສັກຄຽດ ຫຼື ສັກຄາຍ. ກະສັດຊາອູນນີ້ເປັນກະສັດອົງທຳອິດຂອງອິດສະຣາເອວ. ຕອນທີ່ພະເຈົ້າເຈີມ ລາວຮັບໃຊ້ພະເຈົ້າດີຫຼາຍ, ແຕ່ພໍເມື່ອລາວມີອຳນາດ, ແຮງຂັບເຄື່ອນພາຍໃນໃຈຂອງລາວ ບໍ່ແມ່ນເປັນການນຳພາຄົນຂອງພະເຈົ້າໄປສູ່ການນະມັດສະການ ຫຼື ເຊື່ອຟັງພະເຈົ້າ, ແຕ່ລາວໃຊ້ອຳນາດໃນທາງທີ່ຜິດ. ລາວເຫັນຄົນຍ້ອງດາວິດເທົ່ານັ້ນເອງ, ລາວມີຄວາມຂົມຂື່ນໃນໃຈ ແລ້ວໃຊ້ອຳນາດໃນທາງທີ່ຜິດເພື່ອຕາມຂ້າດາວິດ. ລາວຂ້າຜູ້ປະກາດພະຄຳນີ້ຫຼາຍພັນຫຼາຍຮ້ອຍຄົນ. ນັ້ນຄືແຮງຂັບເຄື່ອນທີ່ບໍ່ຖືກໃນໃຈຂອງກະສັດຊາອູນ. ເລີ່ມຕົ້ນແຮງຂັບເຄື່ອນຖືກຕ້ອງ, ແຕ່ພໍເມື່ອມີອຳນາດ, ແຮງຂັບເຄື່ອນບໍ່ຖືກຕ້ອງ. ຕໍ່ມາກະສັດດາວິດ. ກະສັດດາວິດກໍມີບາງຄັ້ງທີ່ແຮງຂັບເຄື່ອນໃນຈິດໃຈ, ໃນຄວາມຄິດຂອງລາວບໍ່ຖືກຕ້ອງ. ຢູ່ບ່ອນໃດ? ມີມື້ໜຶ່ງພະຄຳພີບັນທຶກວ່າ ກະສັດດາວິດຂຶ້ນໄປນະ ແລ້ວແນມເຫັນຍິງຄົນໜຶ່ງ ແລ້ວຄິດຢາກໄດ້ຍິງຄົນນັ້ນມາເປັນເມຍ. ພໍເມື່ອມີຄວາມຄິດແບບນັ້ນເກີດຂຶ້ນ, ຈາກທີ່ລາວເປັນຄົນຮັກພະເຈົ້າ, ເກີດຫຍັງຂຶ້ນ? ແຮງຂັບເຄື່ອນຂອງລາວບໍ່ຖືກລະ. ລາວວາງແຜນຊົ່ວຮ້າຍ ກໍຄືວາງແຜນໃຫ້ຜົວຂອງຍິງຄົນນັ້ນອອກໄປສູ່ແນວໜ້າບ່ອນທີ່ມີສັດຕູຫຼາຍ ເພື່ອໃຫ້ຜົວຂອງລາວຕາຍ ແລະ ຊິເອົາຍິງຄົນນັ້ນມາເປັນເມຍ. ນັ້ນຄືແຮງຂັບເຄື່ອນທີ່ບໍ່ຖືກໃນໃຈຂອງດາວິດ. ບາດນີ້ສັກຄາຍ ບາດນີ້ແຮງຂັບເຄື່ອນທີ່ຖືກຕ້ອງ. ສັກຄາຍນີ້ເປັນຄົນເກັບພາສີແມ່ນບໍ່? ປະຊາຊົນນີ້ຊັງຫຼາຍ. ແຕ່ພໍເມື່ອລາວໄດ້ຍິນຖ້ອຍຄຳຂອງພະເຈົ້າ, ແຮງຂັບເຄື່ອນຂອງລາວຈາກທີ່ບໍ່ຖືກຕ້ອງ ກາຍເປັນສິ່ງທີ່ຖືກຕ້ອງ. ກໍຄືລາວລຸກຂຶ້ນແລ້ວບອກວ່າ ພີ່ນ້ອງເອີຍ, ຄັນຂ້ານ້ອຍສໍ້ໂກງຜູ້ໃດ, ຂ້ານ້ອຍຊິຈ່າຍຄືນຈັກເທົ່າ? ຮະ? ສີ່ເທົ່າ ພີ່ນ້ອງ. ນັ້ນກໍຄືສິ່ງທີ່ຂ້ານ້ອຍຍົກຂຶ້ນມາ ກໍຄືວ່າ ລະວັງແຮງຂັບເຄື່ອນໃນຈິດໃຈຂອງເຮົາ ເວລາເກີດວິກິດ ວ່າແມ່ນພະເຈົ້ານຳ ຫຼື ເຮົານຳ, ພະເຈົ້ານຳເຮົາ ຫຼື ເຮົານຳພະເຈົ້າ. ຄົນລະຢ່າງເດ້ພີ່ນ້ອງ. ບົດຮຽນສຳລັບພວກເຮົາກໍຄືວ່າ ໃນທ່າມກາງວິກິດ ພະເຈົ້າມີທາງອອກສະເໝີ ພີ່ນ້ອງ. ເຮົາມີໃຈ, ພະເຈົ້າມີທາງໃຫ້ເຮົາສະເໝີ. ເຮົາຈະໂມທະນາຂອບຄຸນພະເຈົ້າຮ່ວມກັນ ສຳລັບບົດຮຽນທີ່ເຮົາໄດ້ສຶກສາຮ່ວມກັນ. ຂໍເຊີນ. ພະເຈົ້າພະບິດາ, ຂອບຄຸນພະອົງສຳລັບພະຄຳທີ່ພວກລູກໄດ້ຮ່ວມກັນສຶກສາ. ພະເຈົ້າ, ພວກລູກເຊື່ອເຫຼືອເກີນວ່າໃນປັດຈຸບັນນີ້ ທ່າມກາງວິກິດຂອງພີ່ນ້ອງທັງຫຼາຍທີ່ເກີດຂຶ້ນ, ພວກລູກເຊື່ອວ່າພະອົງຈະຊົງນຳໃຫ້ພີ່ນ້ອງທັງຫຼາຍກ້າວຜ່ານ, ພະອົງຈະຊົງນຳໃຫ້ເຂົາກ້າວຜ່ານທຸກວິກິດທຸກຢ່າງທີ່ເຂົາປະເຊີນຢູ່. ພະເຈົ້າ, ພວກລູກໂມທະນາຂອບຄຸນພະອົງ ແລະ ຮັບພະຄຳພີນີ້ດ້ວຍຄວາມເຊື່ອ ໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ຂອບໃຈພີ່ນ້ອງ, ຂໍພະເຈົ້າອວຍພອນ.